ໂອ້ ສະບາຍດີຍາມເຊົ້າເນາະ. ມື້ນີ້ເຮົາກະໄດ້ເດີນທາງມາຮອດຈຸດເກົ່າຈຸດເດີມເນາະ. ນີ້ບັນຍາກາດຍາມເຊົ້າກະຈະບໍ່ປານໃດເນາະ. ຕອນນີ້ເວລາ 6 ໂມງຂອງມື້ນີ້ເນາະ ໄດ້ມາແວ່ເຕີມນ້ຳ. ບ້ານຊຽງມີເນາະ ນີ້ນະ. ຢູ່ກ້ອງພູຜາຕົວນີ້ເລີຍ. ບັນຍາກາດກະໂອເຄເນາະ ບັນຍາກາດກະດີ. ອາກາດດີຫຼາຍ. ມື້ນີ້ເສຍແຕ່ບໍ່ມີໝອກເນາະ ຄັນມີໝອກນີ້ ບັນຍາກາດແຮ່ງດີກວ່ານີ້ເນາະ. ຄົນຂັບລົດກໍຕື່ນເຊົ້າ ໂອ້ ຕື່ນແຕ່ 4 ໂມງມາ 4 ໂມງມາ ມາຮອດຊຽງມີ ຕື່ນແຕ່ 4 ໂມງຢູ່ລ່ອງຊານເນາະ. ເດັກນ້ອຍຫາກະຕື່ນ. ຫາຢອກໆ ຢອກໆ ຢູ່. ເພິ່ນຊິມາເກັບເງິນເນາະ. ເຕີມນ້ຳກະບໍ່ແພງເນາະ 10,000 ກີບ. ດຽວໄປເອົາເງິນມາໃຫ້ເດັກນ້ອຍກັນ. ເຕີມນ້ຳເຮົາ ນ້ຳທຳມະຊາດເນາະ ມັນຕໍ່ມາແຕ່ພູພຸ້ນ. ແລ້ວມັນກໍຟ້າ. ນ້ຳກໍເຕັມລະບາດນີ້ ເຕັມແລ້ວ. 10,000 10,000 ເງິນກີບ 10,000 ກີບ. ເອົາໄປຈ່າຍໃຫ້ເດັກນ້ອຍ. ແມ່ອາ ເດັກນ້ອຍນະ ກິນຂະໜົມ. ບາຍບາຍ ນ້ຳເຕັມແລ້ວ ໄປກ່ອນ ເຈີກັນ.